ຖ້າຢາກໃຫ້ໄດ້ຮັບເຄື່ອງມືການຕັ້ງຄ່າສ້າງລາຍໄດ້ຈາກເຟສບຸກໄວ ເພື່ອເປັນແນວທາງ, ບາງທ່ານອາດຈະຍັງບໍ່ເຂົ້າໃຈວ່າຈະເຮັດແນວໃດເນາະ. ຫຼັງຈາກທ່ານເປີດໂໝດມືອາຊີບມາແລ້ວເນາະ ໃຫ້ທ່ານປະຕິບັດໂພສຫ້າຊ່ອງທາງໃຫ້ຄົບເນາະ. ແລ້ວໃຫ້ໂພສຕົງເວລາເນາະ. ສຳລັບຂ້າພະເຈົ້າ ຂ້າພະເຈົ້າຈະແນະນຳແຕ່ສະເພາະຄລິບຍາວເດີເນາະ. ສ່ວນວ່າຂໍ້ຄວາມ ຮູບພາບ ແລ້ວກະຄລິບສັ້ນນັ້ນ ແມ່ນເຮົາໂພສຍາມໃດກໍໄດ້ເນາະ. ແຕ່ວ່າໃຫ້ຫ່າງກັນ ບໍ່ໃຫ້ແບບຕໍ່ເນື່ອງ ຈັກໜ້ອຍຊິກາຍເປັນສະແປມ. ສະເພາະຂ້າພະເຈົ້າເນາະ ຄລິບຍາວ ຂ້າພະເຈົ້າຈະໂພສ 6 ໂມງເຊົ້າ 12 ໂມງຕອນສວຍ ແລ້ວກະ 6 ໂມງແລງ. ຖ້າທ່ານທີ່ເຮັດວຽກປະຈຳເດ ໂພສໄດ້ບໍ່? ໂພສໄດ້ເນາະ ພຽງແຕ່ເວລາທ່ານກັບຈາກທີ່ທຳງານຂອງທ່ານ ເລີກການເລີກງານມາຮອດບ້ານຮອດເຮືອນເນາະ ທ່ານກໍໃຊ້ເວລາລວມໆແລ້ວຢູ່ປະມານໝ່ອງ 15 ນາທີ ທ່ານກໍສາມາດອັດສາມຄລິບແລ້ວເນາະ ຄລິບລະ 3 ນາທີເນາະ ຫຼືວ່າ 2 ນາທີປາຍໆກໍໄດ້. ອັນນີ້ນະເນາະ ຖ້າທ່ານຫາກວ່າບໍ່ຮູ້ຈັກທີ່ຈະເວົ້າວ່າຊັ້ນຊະເນາະ ແລ້ວທ່ານກໍເຂົ້າໄປໂພສ ແລ້ວກໍຕັ້ງເວລາໃຫ້ຄລິບສະແດງຜົນເວລາໃດໄດ້ໝົດເນາະ ໃນຢູ່ເຄື່ອງມືເພິ່ນມີແລ້ວໃຫ້ໃຊ້. ອັນຕໍ່ໄປເນາະ ໃຫ້ປະຕິບັດຕາມນະໂຍບາຍຂອງຊ່ອງເຈົ້າຕ້ອງຂາວສະອາດ ເວລາກວດຕ້ອງຂຽວຕະຫຼອດເນາະ. ໃຫ້ຂຽວຕະຫຼອດ ຂາວສະອາດ ບໍ່ຕ້ອງລະເມີດກົດຊຸມຊົນ ຕ້ອງປະຕິບັດຕາມນະໂຍບາຍຂອງພາດເນີເຟສບຸກເນາະ ແລ້ວກະສ້າງຄວາມສະໝ່ຳສະເໝີໃນຊ່ອງຂອງເຈົ້າຫັ້ນນະ ບໍ່ວ່າຈະເປັນການເຂົ້າໄປຕອບຄອມເມັນຂອງເພື່ອນ ແລ້ວກະໄປຢ້ຽມບ້ານເພື່ອນ ແບບນີ້ເປັນຕົ້ນເນາະ ຕ້ອງໃຫ້ເຮັດຢູ່ສະໝ່ຳສະເໝີ ອັນນີ້ນະ ແລ້ວທ່ານຈະເຂົ້າເກນການສ້າງລາຍໄດ້ ແລະກະໄດ້ຮັບເຄື່ອງມືການສ້າງລາຍໄດ້ຈາກເຟສບຸກແບບໄວ. ທ່ານຕ້ອງເຮັດ ຖ້າມື້ໜຶ່ງທ່ານໂພສ ມື້ເລີ່ມຕົ້ນມື້ລະເທົ່າໃດ ໃຫ້ທ່ານໂພສທຸກໆມື້ຕາມນັ້ນເນາະ ໃຫ້ທ່ານແບ່ງເວລາເອົາເອງ. ຖ້າເບື້ອງຕົ້ນແລກໆທ່ານຍັງບໍ່ເຂົ້າໃຈກໍເຮັດໄປກ່ອນ ຫຼັງຈາກໄດ້ປະມານເດືອນໜຶ່ງສອງເດືອນ ແລ້ວທ່ານຈະຄ່ອຍມາປັບແຕ່ງແກ້ໄຂເອົາວ່າທ່ານຊິລົງຕອນໃດ ທ່ານເຂົ້າໃຈລະເບື້ອງລະບົບດີແລ້ວເນາະ. ແລະອັນທີ່ສຳຄັນເນາະ ບັດນີ້ເນາະ ມາເວົ້າທີ່ປະເທດລາວເຮົາເນາະ ປະເທດລາວເຮົານີ້ຢືນຢັນເດີເນາະ ຈັ່ງໃດກໍສ້າງລາຍໄດ້ຈາກເຟສບຸກໄດ້ແລ້ວ ຕ່າງແຕ່ວ່າຊິຊ້າຫຼືໄວຂຶ້ນຢູ່ທີ່ແຕ່ລະບຸກຄົນເນາະ ແລ້ວກະຕ້ອງໄດ້ມີການເຂົ້າໄປຕິດຕາມລະບົບຂອງເມຕາໃຫ້ໃກ້ຊິດຕະຫຼອດເນາະ ເພາະວ່າເຮົາຈະໄດ້ຮູ້ວ່າຄວາມເຄື່ອນໄຫວເຟສບຸກເພິ່ນຈະແຈ້ງຫຍັງມາແດ່ ເວລາເພິ່ນແຈ້ງເຕືອນຫຍັງມາ ຢ່າສູ່ໄປຫຼີກລ່ຽງເດັດຂາດພີ່ນ້ອງ ຕ້ອງເຂົ້າໄປອ່ານ ໄປສຶກສາໃຫ້ເຂົ້າໃຈ ຖ້າບໍ່ເຂົ້າໃຈ ຕ້ອງໃຫ້ປຶກສານຳຊ່ອງຄຣີເອເຕີໃຫຍ່ໆທີ່ເພິ່ນຊຳນານແລ້ວເນາະ. ເອົາ ອັນນີ້ກໍເປັນແນວທາງໜຶ່ງເນາະ ເລັກໆນ້ອຍໆ ທີ່ເອົາມາແບ່ງປັນ ແລ້ວກໍບອກເລົ່າໃຫ້ກັບພີ່ກັບນ້ອງເນາະ. ຫວັງວ່າຄລິບນີ້ຈະເປັນປະໂຫຍດກັບພີ່ກັບນ້ອງບໍ່ຫຼາຍກໍໜ້ອຍເນາະ. ມັກກໍກົດໄລ ຖືກໃຈກໍກົດແຊ ຄອມເມັນເຂົ້າມາເດີພີ່ນ້ອງເດີ ເພື່ອຈະໄດ້ປັບປຸງ ແລ້ວກໍແກ້ໄຂ. ຂໍຂອບໃຈ.